ໂດຍອີງໃສ່ແນວທາງນະໂຍບາຍຂອງພັກລັດທີ່ມີຕໍ່ນັກໂທດ ຜູ້ທີ່ມີຜົນງານ ແລະ ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງໄດ້ດີ. ສະນັ້ນ, ວັນທີ 18 ພະຈິກ 2025 ນີ້, ຄ້າຍຄຸມຂັງດັດສ້າງກອງບັນຊາການ ປກສ ແຂວງບໍລິຄຳໄຊ ຈຶ່ງໄດ້ຈັດພິທີປະກາດອະໄພຍະໂທດປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃຫ້ນັກໂທດ ໂດຍການເປັນປະທານຂອງທ່ານພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີທ່ານພັນໂທ ບຸນນຳ ນາມໂພໄຊ ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ, ມີອົງການໄອຍະການປະຊາຊົນແຂວງ, ພະແນກຍຸຕິທຳແຂວງ, ອຳນາດການປົກຄອງບ້ານ, ພະນັກງານຄ້າຍຄຸມຂັງດັດສ້າງ, ພໍ່ແມ່ຜູ້ປົກຄອງ ແລະ ນັກໂທດທີ່ໄດ້ຮັບການອະໄພຍະໂທດປ່ອຍຕົວກ່ອນກຳນົດເຂົ້າຮ່ວມ. ທ່ານພັນໂທ ບຸນນຳ ນາມໂພໄຊ ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ ໄດ້ຜ່ານບົດລາຍງານຫຍໍ້ການປ່ອຍຕົວນັກໂທດຜູ້ທີ່ມີເງື່ອນໄຂກ່ອນກຳນົດ. ອີງຕາມກົດໝາຍວ່າດ້ວຍການດຳເນີນຄະດີອາຍາ ໝວດທີ 4 ມາດຕາ 252, 253 ແລະ 254 ໃນການປະຕິບັດນະໂຍບາຍປ່ອຍຕົວກ່ອນກຳນົດຕໍ່ນັກໂທດຜູ້ທີ່ມີຜົນງານດີເດັ່ນ ແລະ ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ. ອີງຕາມການຄົ້ນຄວ້າເຫັນດີຂອງຄະນະກຳມະການອະໄພຍະໂທດຂັ້ນແຂວງ ແລະ ຄຳຕັດສິນຂອງສານປະຊາຊົນແຂວງບໍລິຄຳໄຊ ຄັ້ງວັນທີ 17 ພະຈິກ 2025 ວ່າດ້ວຍການຕັດສິນປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃຫ້ນັກໂທດໃນງວດທ້າຍປີ 2025. ເຊິ່ງນັກໂທດຜູ້ທີ່ໄດ້ຮັບນະໂຍບາຍປ່ອຍຕົວກ່ອນກຳນົດແບບມີເງື່ອນໄຂຕາມກົດໝາຍໃນຄັ້ງນີ້ ແມ່ນໄດ້ຜ່ານການປະຕິບັດໂທດມາແລ້ວສອງສ່ວນສາມຂອງກົດໝາຍ, ເປັນຜູ້ທີ່ມີຄວາມກິນແໜງແຂງໃຈຕໍ່ການກະທຳຜິດຂອງຕົນ, ມີຜົນງານດີເດັ່ນໃນຂະບວນການອອກແຮງງານ, ເປັນແບບຢ່າງໃນການປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ. ໃນນັ້ນ, ນັກໂທດທີ່ໄດ້ຮັບການປ່ອຍຕົວກ່ອນກຳນົດໃນຄັ້ງນີ້ມີຈຳນວນ 40 ຄົນ, ຍິງສາມຄົນ. ໃນນັ້ນກະທຳຜິດໃນຄະດີຢາເສບຕິດ 34 ຄົນ, ຍິງສາມຄົນ, ຄະດີທົ່ວໄປຫົກຄົນ. ໃຫ້ກຽດຂຶ້ນມອບໃບປ່ອຍຕົວໂດຍທ່ານພັນໂທ ປະລິນຍາເອກ ຄຳພັນ ບຸນມີໄຊ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ. ຕອນທ້າຍຍັງໄດ້ຮັບຟັງຄຳເຫັນໂອ້ລົມຈາກທ່ານປະທານຕື່ມອີກ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ບັນດານັກໂທດທີ່ໄດ້ຮັບການປ່ອຍຕົວກ່ອນກຳນົດໃນຄັ້ງນີ້ ທີ່ໄດ້ມີຄວາມຕື່ນຕົວປັບປ່ຽນທັດສະນະແນວຄິດຂອງຕົນ, ມີຄວາມຫ້າວຫັນໃນຂະບວນການອອກແຮງງານ, ເອົາໃຈໃສ່ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງຢ່າງເຂັ້ມງວດ, ເນັ້ນໜັກໃຫ້ຜູ້ທີ່ໄດ້ຮັບການປ່ອຍຕົວ ເມື່ອອອກໄປຢູ່ໃນສັງຄົມ ແລະ ຄອບຄົວ ໃຫ້ເອົາໃຈໃສ່ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ຕັ້ງໜ້າທຳມາຫາກິນໂດຍຄວາມຊື່ສັດສຸດຈະລິດ ແລະ ຮຽກຮ້ອງມາຍັງອຳນາດການປົກຄອງບ້ານ, ພໍ່ແມ່ຜູ້ປົກຄອງ ໃຫ້ເອົາໃຈໃສ່ສຶກສາອົບຮົມລູກຫຼານຂອງຕົນ ໃຫ້ກາຍເປັນພົນລະເມືອງດີຂອງສັງຄົມ, ປະເທດຊາດ ແລະ ບໍ່ກັບມາກະທຳຜິດຕໍ່ລະບຽບກົດໝາຍຕື່ມອີກ.